ກໍຄືລູກມາມື້ນີ້ກໍຊິມາແຈ້ງເລື່ອງໄຟເດີ. ໂດຍ ພໍດີວ່າລູກມາຖ່າຍມາຫານ້ອງດາມື້ນັ້ນ ມາເວົ້າເລື່ອງໄຟ ແບບວ່າມາອັບເດດນັ້ນແຫຼະ ວ່າເອົາສ່ຳຫ້າກໍເບິ່ງ ໄລ່ໆຫ້າກໍ 50 ຄູນຫ້າ 3 ລ້ານ 3,250,000. ເດ້ ໂອເຄ ກໍປະມານລວມໆກໍ 3,400,000 ແລະ 500,000. 166 ຫຼຽນ. ຮ້ອຍ ໃສ່ 166 ຫຼຽນເນາະ. 167 ຫຼຽນ. ໄລ່ເປັນ 67 ເລີຍ. ແມ່ນ 167 ຫຼຽນ. ໂອເຄ ປະມານນັ້ນພີ່ນ້ອງເອີຍ ກໍຄືຈຳນວນເຕັມ ບ່າວເຈັບ ຢ້ຳອີກຄັ້ງໜຶ່ງເບິ່ງ ເງິນກີບ. ເງິນກີບ 3 ລ້ານຫ້າ 3,500,000 ເງິນຫຼຽນກໍຄື 167 ຫຼຽນ. ໂອເຄ ພີ່ນ້ອງເອີຍ ມາເປີດພາບຢູ່ທີ່ບ້ານນ້ອງດາ ພີ່ນ້ອງເອີຍ. ບ່າວຕູນກະຫຼັງຈາກອັບເດດກັບທີມງານຊ່າງຢູ່ບ້ານເປັນທີ່ຮຽບຮ້ອຍແລ້ວ ກະເດີນທາງມາແຕ່ບ້ານມາພີ້ກະ ໂອ້ ບໍ່ທຳມະດາເດ້ພີ່ນ້ອງ ກະເກືອບ 30 40 ກິໂລ ມາແຕ່ພຸ້ນມາຮອດພີ້ ແຄ່ແນ່ມານຳທີມງານບ່າວຝົນ ບ່າວເຈັບ ພີ່ນ້ອງ. ຕອນນີ້ບ່າວຝົນ ບ່າວເຈັບກະຢູ່ທີ່ບ້ານນ້ອງ ນ້ອງຫຍັງລະ? ນ້ອງດາ. ບໍ່ ທະວີ. ເອີ ນ້ອງທະວີ ພີ່ນ້ອງເອີຍ. ພໍດີບ່າວຕູນມາທາງນີ້ເນາະ ກະບ່າວຕູນກໍມີເລື່ອງຈະມາເວົ້າຈັກເລັກຈັກນ້ອຍ ພີ່ນ້ອງ. ສັບມາທາງນີ້ກະທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຂູສຸຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ບ່າວຕູນກະມາ ຊິມາຜູ້ດຽວ ກະມັນກະຄືຊິຍາກໆແດ່ ຄັນໄລ່ຜູ້ດຽວ ກໍເລີຍໄດ້ຫາທາງອ້າຍຂອງບ່າວຕູນເອງ. ສະບາຍດີເດີອ້າຍນ້ອຍເດີ. ໂດຍ ອັນນີ້ກໍຄືອ້າຍຂອງບ່າວຕູນເອງ ເພິ່ນຢູ່ກັບບ້ານນີ້ ແຕ່ວ່າກ່ອນ ບ່າວຕູນບໍ່ເຄີຍຖາມຜູ້ໃດ ຊິລອງຖາມອ້າຍກ່ອນຈັກເລັກຈັກນ້ອຍ ຊີວິດການເປັນຢູ່ຄອບຄົວນ້ອງດາເປັນຈັ່ງໃດແດ່ ຊິຖາມຄ່າວໆ ເພາະວ່າອ້າຍເພິ່ນກໍຢູ່ນີ້ ຢູ່ທ້ອງຖິ່ນນີ້ນະ ຢູ່ບ້ານ ເວົ້າໄດ້ບໍ່ຄ່າວໆ ຊີວິດການເປັນຢູ່ຂອງນ້ອງດາເປັນຈັ່ງໃດແດ່? ໂດຍ ຊີວິດລາວບໍ່? ໂດຍ. ແຕ່ກີ້ກໍລາວເອົາຜົວຢູ່ອີສັງລະ ຫຼວງພະບາງ. ຫຼວງພະບາງຫວາ? ໂດຍ ແຕ່ວ່າຢູ່ອຸດົມໄຊ. ຢູ່ຫຼວງພະບາງ ເຂດອຸດົມໄຊແຫຼະ. ໂດຍ ແລ້ວກໍຫຼັງຈາກຫັ້ນແລ້ວ ຜົວລາວກໍ ຄົນມັນຕິດຢາເນາະ ມັນຢູ່ບໍ່ໄດ້ຕິ ແລ້ວກໍຜົວລາວມາສົ່ງຮອດຄິວລົດອັນນັ້ນ ລົດໄຟຢູ່ລາວເຮົານີ້ແຫຼະ. ກໍເລີຍໄດ້ມາບ້ານ. ແມ່ນ ເລີຍລາວກັບມາບ້ານ ແມ່ນ. ແລ້ວຕອນນີ້ນ້ອງດາກໍໄປຮັບຈ້າງຖາງໄຮ່ ຂອງ ຮັບຈ້າງຖາງໄຮ່. ແມ່ນ. ແລະພວກບ້ານຫ້ວຍແຫຼເຂົາຈ້າງເດ້. ອໍ ໄປຖາງໄຮ່ຂອງບ້ານຫ້ວຍແຫຼ. ໂດຍ. ເອີ ຂອງຄົນບ້ານຫ້ວຍແຫຼ ກໍຄືບ້ານຕ່າງອີກ ແມ່ນ ອີກບ້ານໜຶ່ງ. ແມ່ນ. ຮັບຈ້າງ ຮູ້ຢູ່ບໍ່ ເພິ່ນຈ້າງເທົ່າໃດ? 2 ລ້ານ ເຮັກຕາໜຶ່ງຕໍ່ 2 ລ້ານ. ໂອ້ ເຮັກຕາໜຶ່ງ 2 ລ້ານ. ເພິ່ນ ໂດຍ ໄປຈະເປັນມື້ບໍ່ ຫຼືວ່າໄປຮັບເໝົາເລີຍ? ຮັບເໝົາເລີຍ. ໂອ້ ຮັບເໝົາ. ແມ່ນ. ເພາະວ່າລາວກໍບໍ່ມີເງິນຊິລ້ຽງລູກນັ້ນແຫຼະເດ້. ແລ້ວຄອບຄົວຂອງນ້ອງເພິ່ນຢູ່ບ້ານນີ້ເປັນຈັ່ງໃດຕອນນີ້ ປັດຈຸບັນນີ້? ຕອນນີ້ ຕາມທີ່ອ້າຍເຫັນ. ກໍບໍ່ມີອີສັງນະ ພວກເພິ່ນກໍບໍ່ໄດ້ເຮັດໄຮ່ເຮັດອີສັງຄືກັນ ມີແຕ່ເຮັດສວນມັນ. ມີດິນດອນຕອນຫຍ້າຢູ່ບໍ່? ບໍ່ ບໍ່ມີ. ແລະຢາກຮູ້ວ່າທັດສະນະຄະຕິ ຫຼືນິໄສໃຈຄໍກັບຄົນຢູ່ໃນບ້ານ ຄອບຄົວນ້ອງດາເປັນຄົນແບບໃດ? ເອີ ໂຕນີ້ກໍ ພວກເພິ່ນກໍບໍ່ເຄີຍແບບ ນິໄສເຂົາດີຢູ່. ນິໄສດີເນາະ. ແມ່ນ. ໂອເຄ ນ້ອງດາກໍບໍ່ໄດ້ເຄີຍເວົ້າຈານຳຜູ້ອື່ນ ນຳໝູ່ຄູ່ກໍເວົ້າສຸພາບຢູ່. ໂດຍ. ກໍຖືວ່າຄ່ອນຂ້າງດີ ໂດຍ ແຕ່ວ່າເຮົາຊິເວົ້າ ຕົວຢ່າງວ່າເຮົາຊິເວົ້າວ່າດີເລີຍ ເຮົາກໍບໍ່ກ້າເວົ້າວ່າດີ. ບໍ່ກ້າເວົ້າວ່າດີເລີຍ. ບໍ່ກ້າເວົ້າວ່າ ເອີ ດີໝົດ ມັນກໍຄົນເຮົາມັນກໍຕ້ອງມີ ເວົ້າຕາມເຫັນນີ້ແຫຼະ. ເວົ້າຕາມເຫັນເນາະ. ໂດຍ ບາງເທື່ອວ່າເພິ່ນສະແດງອາການຕອນເຮົາເຫັນ ໂດຍ ກໍບໍ່ດີ ແຕ່ວ່າບາງເທື່ອວ່າມັນມີອີກມຸມໜຶ່ງບໍ່ດີກໍມີ ແຕ່ວ່ານີ້ເຮົາກໍບໍ່ເວົ້າ. ໂດຍ ແຕ່ວ່າທີ່ລວມໆແລ້ວຕາມທີ່ເຫັນກໍຄືຄົນດີ ໂດຍ ຜູ້ໜຶ່ງ. ແມ່ນ. ໂອເຄ ປະມານນັ້ນພີ່ນ້ອງເນາະ. ພໍດີມື້ນີ້ຈຸດປະສົງບ່າວຕູນມາຫານ້ອງດາມື້ນີ້ກໍຄືຊິມາແຈກນ້ອງເພິ່ນ ພໍດີມີທາງຜູ້ໃຫຍ່ເພິ່ນໃຫ້ມາສອບຖາມເລື່ອງໄຟຟ້າ ມີຄວາມເປັນໄປໄດ້ໜ້ອຍຫຼາຍສ່ຳໃດ ກໍຄືຕອນນັ້ນນີ້ ບ່າວຕູນມາແຈ້ງ ມາເວົ້າເລື່ອງວ່າ ຖ້າຜູ້ໃດຢາກຊ່ອຍເນາະ ໃນກໍລະນີວ່າເອົາໄຟລົງໂດຍຕົງເລີຍ ກັບເອົາໄຟແຕ່ເຮືອນພີ່ນ້ອງເນາະ. ພໍດີຕອນນີ້ມີຜູ້ໃຫຍ່ເພິ່ນໃຫ້ມາຖາມ ເອົາໄຟແຕ່ເຮືອນພີ່ນ້ອງ ຄັນຊື້ສາຍໄຟ ຊື້ດອກໄຟ ໃຊ້ງົບຫຼາຍປະມານເທົ່າໃດ? ຄິດວ່າ ແຕ່ເລື່ອງລາຄາ ບ່າວຕູນເຂົ້າໄປສອບຖາມແລ້ວຢູ່ນຳຕະຫຼາດເມື່ອກີ້ນີ້ ແລ້ວກະຕໍ່ໄປນີ້ກໍຄືຊິໄດ້ໄປຫາທາງນ້ອງດາ ຫຼືວ່າຄອບຄົວນ້ອງດາ ແລ້ວກະຊິເບິ່ງຕັ້ງແຕ່ເຮືອນນ້ອງດາ ແລ້ວກະໄປຫາເຮືອນທີ່ຈະເອົາໄຟຫັ້ນ ມັນໄກສ່ຳໃດ ແລ້ວກະມາສະຫຼຸບເບິ່ງລາຄາສ່ຳໃດພີ່ນ້ອງ. ໄປຫາຄອບຄົວ ຢູ່ຮົ່ມເລີຍກໍໄດ້ເນາະ. ຢູ່ນີ້ກໍໄດ້ ມັນຮ້ອນ ມັນຮ້ອນເດັກນ້ອຍ. ເອີ ຢູ່ນີ້ກໍໄດ້. ໂອ້ ເຈ້ລູກແລ້ວບໍ່? ສະບາຍດີເດີ. ນົບ ສະບາຍດີ. ເບິ່ງຫຼານບໍ່? ໂດຍ. ເອີ ເອົາ ຂໍອະນຸຍາດເດີ. ແມ່ນ້ອງນ້ອຍນີ້ໄປໃສ? ໄປຮັບຈ້າງ. ໂອ້ ໄປຮັບຈ້າງ. ເອີ ຮັບຈ້າງຢູ່ໃສ? ຖາງໄຮ່. ໂອ້ ຖາງໄຮ່ ຖາງໄຮ່ຂອງຜູ້ໃດ? ຢູ່ບ້ານຫ້ວຍແລ. ຖາງໄຮ່ຂອງຄົນບ້ານຫ້ວຍແລ. ເອີ. ເພິ່ນຈ້າງແນວໃດ? ຈ້າງເປັນເໝົາ. ໂອ້ ຮັບເໝົາເລີຍ. ເອີ ຫຼາຍຮັກ 2 ລ້ານ. 2 ລ້ານ. ໄປຮັບຈ້າງນີ້ໄປຫຼາຍຄົນບໍ່ ຫຼືວ່າໄປແຕ່ຄອບຄົວແມ່? ສາມຄອບຄົວ. ສາມຄອບຄົວ. ໂດຍ. ໂອ້ ສາມຄອບຄົວໄປຮັບຈ້າງຖາງໄຮ່ ເປັນເຮັກຕາ ຈ້າງ 2 ລ້ານ. ໂດຍ. ພີ່ນ້ອງເອີຍ ເຮັກຕາໜຶ່ງ 2 ລ້ານ. ຖ້າຢູ່ບ້ານບ່າວຕູນນີ້ ລະດັບເຮັກຕານີ້ ລະດັບ 5-6 ລ້ານພຸ້ນເດ້ ເຂົາຈ້າງ. ຢູ່ແຖວບ້ານບ່າວຕູນ 5-6 ລ້ານພຸ້ນ ເຂົາຈ້າງລະດັບເຮັກຕາ. ເນາະ ເອົ້າ ນ້ອງ ສຳລັບນ້ອງດາບໍ່ຢູ່ ບໍ່ເປັນຫຍັງພີ່ນ້ອງເນາະ ກະດຽວເວົ້ານຳທາງແມ່ນີ້ເລີຍກໍໄດ້. ອ້າຍນ້ອຍມາຢືນຫັ້ນກໍໄດ້. ແມ່ນ້ອງດາ. ໂດຍ ກໍຄືລູກມາມື້ນີ້ກໍຊິມາແຈ້ງເລື່ອງໄຟເດີ. ໂດຍ. ພໍດີວ່າລູກມາຖ່າຍມາຫານ້ອງດາມື້ນັ້ນ ມາເວົ້າເລື່ອງໄຟ ແບບວ່າມາອັບເດດນັ້ນແຫຼະ ວ່າມັນຄວາມເປັນໄປໄດ້ໜ້ອຍຫຼາຍສ່ຳໃດ ໃນລະຫວ່າງເອົາໄຟໂດຍຕົງເລີຍ. ເອົາໄຟໂດຍຕົງນີ້ຄວາມໝາຍຄືເອົາໄຟເປັນຂອງເຮົາເອງເລີຍນະ ແຕ່ເສົາມາເຮືອນເຮົາເລີຍ ກັບ ໂດຍ ເອົາໄຟແຕ່ເຮືອນພີ່ນ້ອງມາເຮືອນເຮົາ. ພໍດີທາງ FC ຫຼືວ່າຜູ້ໃຫຍ່ເພິ່ນເຫັນ ເພິ່ນກໍເລີຍວ່າຢາກຊ່ອຍທາງນ້ອງດາເພິ່ນ. ທີ່ຈິງເພິ່ນກໍຢາກຊ່ອຍໂດຍຕົງເລີຍຫັ້ນແຫຼະ ເພື່ອມັນບໍ່ມີບັນຫານຳຫຼັງຫັ້ນນະ ເປັນໄຟຂອງເຮົາເອງເລີຍ ແຕ່ເພິ່ນກໍບໍ່ມີເງື່ອນໄຂຄືກັນ. ແຕ່ດ້ວຍຄວາມວ່າເພິ່ນເປັນຄົນນ້ຳໃຈ ຈິດໃຈດີ ເພິ່ນຢາກຊ່ອຍເຫຼືອ ເພິ່ນກໍເລີຍໃຫ້ມາສອບຖາມ ຫຼືມາເບິ່ງຂໍ້ມູນຄວາມເປັນຈິງ ເອົາໄຟແຕ່ເຮືອນພີ່ນ້ອງມາຫາເຮືອນເຮົານີ້ ແລະຢາກຖາມທາງແມ່ ຄິດວ່າໂອເຄບໍ່ ຄັນເອົາໄຟແຕ່ເຮືອນພີ່ນ້ອງມາຫາເຮືອນເຮົານີ້? ກະເຈົ້າແມ່. ແຕ່ເຮືອນຫຼັງນັ້ນມາເອົາລົງໄຟຢູ່ນີ້ໄດ້ບໍ່? ຕາກາງແຮລະບ່ອນ ຕິໄກຢູ່ ເໝາະນີ້ຊິກໍໄມ່ທັນ ຈຳເປັນ. ແບບຢ້ານມາອີແອມກໍມັນນັ້ນ ກິວດັງໃຫ້ໄຕໂຕຍາກ. ເວົ້າເລື່ອງໄຟນີ້ ເພາະວ່າໄຟນີ້ເຮົາແຈກເຮືອນພີ່ນ້ອງ ແມ່ນຢູ່ພີ່ນ້ອງ ແຕ່ວ່າບັດບໍ່ມີຜູ້ໃຫຍ່ຫັ້ນ ມັນຊິຍາກກັບອັນນັ້ນ ນ້ອງຊາຍລາວ. ເພາະວ່ານ້ອງຊາຍລາວເປັນຄົນອັນນັ້ນ. ເອີ. ມັນຊິຍາກນັ້ນນະ. ອັນນັ້ນກະໜ້າຈະອີກຫຼາຍປີ ຄິດວ່ານະ ອີກຫຼາຍປີ ກະບໍ່ເຖິງກັນວ່າຕະຫຼອດຊີວິດດອກ. ກໍຄືຈຸດປະສົງຕົວນີ້ ເພິ່ນຢາກຊ່ອຍ ຄືຢາກຊ່ອຍແບບແກ້ໄຂສະເພາະໜ້າ ສະເພາະໜ້າ ຢາກໃຫ້ ເພາະວ່າເພິ່ນແນມເຫັນ ເພິ່ນແນມເຫັນນ້ອງດາຕ້ອງການໄຟຫຼາຍທີ່ສຸດສຳລັບໃນເຮືອນ. ຖາມວ່າເຂົ້າປາອາຫານສຳຄັນບໍ່? ສຳຄັນ ແຕ່ວ່ານ້ອງດາເລືອກທີ່ຈະຄິດວ່າໄຟແມ່ນສຳຄັນຫຼາຍທີ່ສຸດສຳລັບຄອບຄົວນ້ອງເພິ່ນ ແມ່ນບໍ່? ເພິ່ນກໍເລີຍວ່າ ໂອເຄ ຄັນຊັ້ນກໍຢາກແກ້ໄຂສະເພາະໜ້າ ໃນຊ່ວງທີ່ຄອບຄົວນ້ອງດາມີໄຟໃຊ້ໃນຊ່ວງເວລາໜຶ່ງນີ້ ກະໜ້າຈະນ້ອງດາມີແຮງຮຶດສູ້ ຫາເງິນຄຳເພື່ອມາເອົາໄຟເປັນຂອງຕົວເອງ ປະມານນັ້ນນະ. ແຕ່ຖ້າເພິ່ນມີ ເພິ່ນຫາກວ່າຊິຊ່ອຍເອົາໄຟຕົວເອງ ເປັນຂອງຕົວເອງ ປະມານນັ້ນ. ເຂົ້າໃຈບໍ່ທີ່ເວົ້າ? ເຂົ້າໃຈ. ປະມານນັ້ນຫັ້ນນະ. ທາງຜູ້ໃຫຍ່ເພິ່ນໃຫ້ມາສອບຖາມ ແຕ່ວ່າໂຕນີ້ກະ ຍັງບໍ່ທັນມີເທື່ອສຳລັບງົບອີ່ຫຍັງນຳບ່າວຕູນ ແຕ່ວ່າເພິ່ນໃຫ້ມາສອບຖາມ ຢາກຮູ້ວ່າ ຄືບ່າວຕູນເວົ້າເມື່ອກີ້ນີ້ ຕັ້ງແຕ່ເຮືອນນ້ອງດານີ້ໄປຫາເຮືອນພີ່ນ້ອງ ເຮົາໃຊ້ໄຟຍາວສ່ຳໃດ ແລ້ວກໍເຮົາມາຕີເປັນແມັດ ແລ້ວມາຕີລາຄາ ຈັກແສນຈັກລ້ານ ໂຕນີ້ເພິ່ນຢາກຮູ້ຫັ້ນນະ ປະມານນັ້ນ ແລະຢາກຮູ້ວ່າເຮືອນຫຼັງໃດແມ່ ເຮືອນພີ່ນ້ອງ ເດ້. ແມ່ສະດວກບໍ່ຍ່າງໄປເບິ່ງເລີຍ? ຍ່າງໄປເບິ່ງເລີຍກໍໄດ້. ກໍໄດ້ ຄັນຊັ້ນກໍໃຫ້ອ້າຍນ້ອຍລອງຍ່າງປະມານເລີຍ ແຕ່ນີ້ໄປພຸ້ນ ເຮົາໃສ່ຈັກແມັດໄຟ? ແຕ່ເຮືອນໄດ້ບໍ່? ແມ່ນໆ ແຕ່ເຮືອນເລີຍ. ມັນຊິກ້າວບໍ່ໄດ້ເດ້. ຍ່າງຊື່ໆ ໄດ້ບໍ່? ເອີ ຍ່າງຊື່ໆ ເລີຍກໍໄດ້ ຍ່າງແບບປະມານເປັນແມັດນະ. ແຕ່ນີ້ໄປພຸ້ນເນາະ. ແມ່ນ ໄດ້ບໍ່? ແມ່ນໆ ນັບເລີຍ ນັບເລີຍ ແບບໄປຕາມທີ່ເຮົາຄິດວ່າເຮົາຊິເອົາໄຟມາ. ໂອເຄ ເອົາ ແມ່ຢູ່ນີ້ກໍໄດ້ ດຽວເຮົາໄປແຕ່ສອງຄົນກໍໄດ້. ອັນນີ້ຄືກ້າວຄ່າວໆ ພີ່ນ້ອງເອີຍ ຕາມເບິ່ງນີ້ ຊິຖ່າຍແຕ່ນີ້ພີ່ນ້ອງ ໄປຮອດເຮືອນທາງ ຮອດເຮືອນທີ່ຈະເອົາໄຟ ເພາະວ່າອ້າຍນ້ອຍ ໄຟນີ້ ສາຍນີ້ ຕັດເດີ່ນໂຮງຮຽນບໍ່ໄດ້ບໍ່? ບໍ່ໄດ້. ບໍ່ໄດ້ບໍ່? ບໍ່ໄດ້. ອໍ ເອົາຕາມ ເອົາຕາມຫຼັກຮົ້ວນີ້ບໍ່? ແມ່ນ. ອໍ ຕາມຫຼັກຮົ້ວ ເພາະວ່າທາງນັ້ນຄູລະບໍ່ໃຫ້ຜ່ານເດ້. ເອົາຕາມຫຼັກຮົ້ວ ເອົາຈັ່ງຊີ້ ມັນຈຶ່ງບໍ່ຍາກວິທີນັບ. ອ້າຍນ້ອຍ ຄິດວ່າຫຼັກຮົ້ວນີ້ໂຄມຫ່າງເທົ່າໃດ? ໂຕນີ້ເມັດປາຍພຸ້ນໃດ. ເມັດປາຍບໍ່? ໂດຍ. ນັບຕາມຫຼັກຮົ້ວເລີຍໄປພຸ້ນ ແລ້ວກໍປະມານ ບໍ່ ເອົາຈັ່ງຊີ້ ແບບຄັນເຮົາກ້າວນີ້ມັນກະ ມັນບໍ່ແນ່ນອນຄືເກົ່າ. ມັນບໍ່ແນ່ນອນ. ເຮົາລອງຍ່າງໄປເບິ່ງ ຍ່າງໄປເບິ່ງແລ້ວກໍປະມານ ເຮົາປະມານວ່າຈັກແມັດ ໄປ ຍ່າງໄປເບິ່ງປະມານວ່າຈັກແມັດ. ແຕ່ວ່າຕັ້ງແຕ່ໜ້າທາງຮອດເຮືອນນ້ອງເພິ່ນປະມານ 100 ເນາະ 100 ກວ່າເນາະ 100 ກວ່າ ຕັ້ງແຕ່ໜ້າທາງເສັ້ນທາງດຳຫັ້ນ ຮອດເຮືອນນ້ອງດາ ປະມານ 100 ກວ່າ 100 ກວ່າແມັດ. ຕົວນີ້ກໍ 100 ປາຍເລີຍ 100 ແມັດເລີຍ ຫຼັກໃຫຍ່ກັບຫຼັກນ້ອຍນີ້ 100 ແມັດເດ້. ຕົວນີ້ ຕົວໃດ? ຫຼັກນ້ອຍກັບຫຼັກໃຫຍ່ນີ້ກໍ 100 ແມັດລະ. ບໍ່ຮອດ ບໍ່ຮອດ. ຮະ? ບໍ່ຮອດ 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 100 ແມັດນີ້. ເອີ 100 ແມັດນີ້ ນີ້ ຫຼັກໃຫຍ່ນີ້ ໄປຫາຫຼັກໃຫຍ່ພຸ້ນ. ຫຼັກໃຫຍ່ຕົວນັ້ນ ແມ່ນນະ. ແມ່ນ 100 ແມັດ. 50 50. 50. ຫຼັກໃຫຍ່ຕົວນີ້ ໄປຫາຫຼັກໃຫຍ່ຕົວນີ້ 100 ແມັດ. ແຕ່ເຮືອນລາວ ແຕ່ເຮືອນລາວຫາຫຼັກຕົວນີ້ ນີ້ບໍ່ມີທາງອອກ. ຄັນເຮົາຊິເອົາໄຟນີ້ ແຕ່ເຮືອນນັ້ນ ແມ່ນ. ໃສ່ຫຼັກນັ້ນເນາະ. ແມ່ນ. ມັນຈຶ່ງທົນດີນະ ໃສ່ຫຼັກນັ້ນ ແລ້ວກະຍ່າງມານີ້ເລີຍ ຫຼັກນີ້. ໂອເຄ. ແລ້ວກະເຮົາຕ້ອງ ຄືມາຝັງຫຼັກຢູ່ນີ້ ມາຝັງຫຼັກຢູ່ນີ້ ເຮົາຕ້ອງຊອກຫຼັກ ຊອກໄມ້ ແມ່ນ. ໄມ້ຊິງໄຟກໍໄດ້ ມາຝັງຫຼັກຢູ່ນີ້ຫຼັກໜຶ່ງ ແລ້ວກໍໄປພຸ້ນເລີຍ ຕາມນີ້ເລີຍ ໄປພຸ້ນ. ອ້າຍນ້ອຍຄິດວ່າປະມານຈັກແມັດລວມໆ ນີ້ ຕັ້ງແຕ່ພຸ້ນມາພີ້ ໄດ້ບໍ່ 200 ກວ່າເດ້ເນາະ. ກວ່າແລ້ວ 200. ປະມານ 300 ເນາະ. 300. ປະມານ 300 300 ນີ້ ເພາະວ່າບ່າວຕູນຖາມເມື່ອກີ້ນີ້ ເຂົ້າໄປຖາມຢູ່ຮ້ານສາຍໄຟ ສາຍໄຟທີ່ຂະໜາດຢາກໃຫຍ່ເຕີບແຫຼະ 70 ແມັດຕໍ່ກໍ ກໍໜຶ່ງ 70 ແມັດ 70 ແມັດແນ່ ເບິ່ງແຕ່ພຸ້ນມາພີ້ 70 ແມັດ 70 ປະມານສີ່ກໍເນາະ ສີ່ກໍ ຄິດວ່າສີ່ກໍ ນັ້ນເບິ່ງ 300 ເພາະວ່າໃສ່ 300 ນະ ປະມານເອົາ 300 ເລີຍ ອັນນີ້ໄປພຸ້ນເນາະ 300 ແມັດ 300 ຮອດບໍ່? 200 ກວ່ານີ້ແຫຼະ. 200 ກວ່າ ເອົາ 300 ເລີຍ ເຜື່ອສາຍເດ້ ເຜື່ອສາຍຢູ່ໃນເຮືອນໃນຊານເດ້ 300 ເລີຍ 300 ນີ້ມັນຖືກຢູ່ຈັກກໍເນາະ ເພາະວ່າກໍໜຶ່ງ 70 ແມັດ. ສີ່ກໍຄືຊິ ປະມານສີ່ກໍ ແມ່ນ ສີ່ກໍແນ່ ກໍໜຶ່ງນີ້ ກໍໜຶ່ງ 650,000. ສາຍນ້ອຍສາຍໃຫຍ່ບໍ່? ໃຫຍ່ ໃຫຍ່ເຕີບ ໃຫຍ່ ເກືອບວ່າກວ່ານີ້ເດ້ ກວ່ານີ້ເລີຍ ໃຫຍ່. ຮະ? ຫຼືວ່າໄລ່ລວມເລີຍບໍ່? ໄລ່ລວມ ທັງນອກທັງໃນເລີຍບໍ່? ບໍ່ ທາງໃນໃຫຍ່ ໃຫຍ່ ໃຫຍ່ສ່ຳນີ້ບໍ່ ເສັ້ນມັນ ບໍ່ແມ່ນ ເສັ້ນທອງ ມັນມີອີ່ຫຍັງເອີ້ນຂອບມັນນະ ໃຫຍ່ນະ. ອໍ ເປືອກ ເປືອກ ກັບຂອບມັນນະ. ເອີ ກວ່ານີ້ເດ້ ກວ່ານີ້ໃຫຍ່ ໃຫຍ່ເລີຍນະ. ນີ້ໆ ໄດ້ຖ່າຍຮູບຢູ່ ບໍ່ຮອດ ບໍ່ຮອດສ່ຳນີ້ ນີ້ໄປເບິ່ງ ໄດ້ຖ່າຍຮູບຢູ່. ນີ້ໆໆ ອໍ ນີ້ໃຫຍ່ເດ້ ນີ້ກະສ່ຳຂອງບ່າວຕູນຊື້ຢູ່ເຮືອນຄືກັນນີ້. ໂອເຄ ໃຫຍ່ນີ້ ສາຍ 70 ສາຍໃຫຍ່ ນີ້ສາຍນີ້ ຢ້ານເປີດໄປນອກໄປເຫັນ ນີ້ໆ ສາຍນີ້ ໃຫຍ່ນີ້ ກໍໜຶ່ງ 70 ແມັດເພິ່ນວ່າ ແຕ່ວ່າແມ່ນຫຼືບໍ່ແມ່ນກະບໍ່ຮູ້ ແຕ່ວ່າເພິ່ນກໍໄວ້. ເອີ ເພິ່ນໄດ້ຂຽນອັນນັ້ນ ແມ່ນໆ ກໍໜຶ່ງ 650,000 ເພິ່ນວ່າ 650,000 ນີ້ ຖ້າເຮົາເອົາສີ່ກໍນີ້ເບິ່ງ ປະມານເງິນເທົ່າໃດ? ເບິ່ງເທົ່າໃດເປັນເງິນ 650,000 ສີ່ ຄູນສີ່ 2,600,000 ເພິ່ນເອົາໄງ ສຳລັບໄຟ ສາຍໄຟ ແຕ່ວ່າຄັນເອົາສາຍໄຟທຳມະດາມັນກໍມີ ແຕ່ມັນບໍ່ແນ່ນອນ ບໍ່ແນ່ນອນຕອນ ມັນຢ້ານມັນຊັອດ ມັນຮົ່ວ ມັນໄກໂພດຕອນນັ້ນ ໃຊ້ການບໍ່ໄດ້ ມັນບໍ່ແຮງ ແຮງແບບຄັນວ່າໄລຍະຫ່າງແຕ່ຈຸດໄຟກັບຮອດເຮືອນນະ ມັນບໍ່ແຮງ ຄັນສາຍນ້ອຍ ແຕ່ອັນນີ້ມັນສາຍໃຫຍ່ 2,600,000 ເພິ່ນເອົາໄງ. 2,600,000 ແຕ່ຫຼັກນີ້ຫາເຮືອນລາວກໍຊິບໍ່ໄດ້ລະບໍ່ ອັນນັ້ນ 70 ແມັດລະບໍ່? ແຕ່ລາຄາເຮືອນ ແມ່ນ ບໍ່ຮອດ 70 ບໍ່ຮອດ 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 70 ປະມານໝ່ອງ 30 ລະໄປ 30 30 ໂອ້ 30 ບໍ່ໄດ້ເດ້ນ້ອງ ໄດ້ ໄດ້ 30 30 ແມັດ ຫຼື 40 ສ່ຳ 40 ຫັ້ນເດ້ພີ່ນ້ອງ. ໃນເສົານີ້ກັບເຮືອນຫຼັງນີ້ ເຮືອນນີ້ ນີ້ ເຮືອນຫຼັງນີ້ ນີ້ ມາພີ້ ກໍລວມໆເລີຍປະມານ 400 ລວມໆເລີຍ 400 ແມັດ ຕັ້ງແຕ່ເຮືອນໄປຫາ ຕັ້ງແຕ່ເຮືອນທີ່ຈະເອົາໄຟຫັ້ນໄປຫາເຮືອນນ້ອງດາ. ອັນນີ້ແມ່ນສະເພາະໄຟ ເອົາສະເພາະສາຍໄຟພີ່ນ້ອງ. ແລ້ວບັດນີ້ໄປເບິ່ງຢູ່ໃນເຮືອນມີຫຍັງແດ່ທີ່ມີຂອງນ້ອງເພິ່ນ ແລະ ຖ້າຍັງບໍ່ທັນເວົ້າເລື່ອງກະດານພີ່ນ້ອງເອີຍ ກະດານ ກະດານໄຟ ຖ້າເວົ້າເລື່ອງກະດານໄຟນີ້ອີກລາຄາໜຶ່ງ. ກະດານກໍໜ້າຈະບໍ່ແພງດອກ ກະດານເນາະ. ກະດານບໍ່? ໂດຍ ບໍ່ແພງນະ ແສນປາຍນີ້ແຫຼະ ໂຕມີກັບອັນນັ້ນ ຄົບຊຸດເລີຍ ເຂົາປະກອບໄວ້ຢູ່ໃນຕະຫຼາດ. 200,000 ແສນປາຍນີ້ແຫຼະ ປະມານນັ້ນ. ທີ່ຈິງໃນສາຍໄຟມັນກໍມີຫຼາຍລາຄາ. ແມ່ນ ມີຫຼາຍລຸ້ນ ຫຼາຍລາຄາ ຫຼາຍລຸ້ນ. ແຕ່ວ່າໂຕນີ້ ຖາມວ່າໂຕນີ້ມັນໂຕດີເລີຍບໍ່? ຄືວ່າກາງໆໜ້ອຍໜຶ່ງເດ້. ແຕ່ວ່າ ແຕ່ຄັນເຮົາໃຊ້ປະເພດຄືຢູ່ເຮືອນຢູ່ຊານ ໂອເຄ ແຕ່ວ່າຄັນໃຊ້ເຮົາໄປຈອດເຫຼັກຈອດຫຍັງແບບເປັນໂຮງງານ ບໍ່ໄດ້ ໂຕນີ້ບໍ່ໄດ້. ພຸ້ນ ບ່າວເຈັບ ບ່າວຝົນມາແລ້ວພີ່ນ້ອງເອີຍ ໄປ ໄປເລີຍພຸ້ນລະ ເພິ່ນກໍໄດ້. ໂອເຄ ນີ້ ກໍນີ້ແຫຼະພີ່ນ້ອງເອີຍ ທາງນ້ອງເພິ່ນໃສ່ໂຊລາເຊວ ມັນຊິມີອີ່ຫຍັງພີ່ນ້ອງ ຮອດທ່ຽງຄືນ ບໍ່ຮອດທ່ຽງຄືນມັນກໍ ໂອ້ ນີ້ເຮືອນບ່າວຕູນຍັງບໍ່ເຄີຍຂຶ້ນຈັກເທື່ອເລີຍ. ເອົ້າ ນ້ອງເພິ່ນກໍມີແລ້ວກະດານໄຟ ບໍ່ແມ່ນແຕ່ກີ້ເພິ່ນມີບ່ອນໄຟ ເຂົາ ພວກນີ້ຍ້າຍໄປພຸ້ນເລີຍ ເຂົາບໍ່ໄດ້ໃຫ້ໃຊ້. ເອົ້າ ນັ້ນໆ ເຮືອນນີ້ ນັ້ນໆ ເຮືອນນີ້ ແຕ່ກີ້ມີຜູ້ຢູ່ທາງນີ້ເດ້ ແລະເຂົາຂໍເອົາໄຟທາງນີ້. ເອີ ແຕ່ກີ້ມີຄົນຢູ່ໃກ້ໆນີ້ ແມ່ນ ຂໍເອົານຳຜູ້ຢູ່ໃກ້ໆນີ້ ແມ່ນ ບັດພວກນີ້ຍ້າຍ ພວກນີ້ຍ້າຍແລ້ວເຂົາ ບັດພວກນີ້ຍ້າຍແລ້ວບໍ່ໄດ້ບັດນີ້. ໂອ້ ເຂົ້າໃຈແລ້ວ ເຂົ້າໃຈແລ້ວ. ນີ້ພີ່ນ້ອງເອີຍ ກະດານໄຟມີແລ້ວ ກະດານໄຟ ສະວິດກໍບໍ່ມີ ສະວິດກໍມຸອອກແລ້ວ. ເອີ ສະແດງວ່າຕອນນີ້ຖ້າຊິຊື້ກໍຄືຊື້ແຕ່ສະວິດກັບ ແມ່ນ ດອກໄຟໝົດ. ແມ່ນ ດອກໄຟກໍ ສາຍໄຟໂຕແລ່ນ. ດອກໄຟກໍຄິດວ່າເຮືອນນ້ອງເພິ່ນກໍດອກດຽວ. ແມ່ນ ດອກດຽວ ດອກດຽວ ຫຼືວ່າເພິ່ນຢາກໃສ່ຢູ່ນອກອີກດອກໜຶ່ງ. ໂອເຄ ກໍສ່ຳສອງດອກ. ນີ້ກະດານໄຟມີແລ້ວ ກະດານ ຍັງແຕ່ສະວິດ ແລ້ວກໍດອກໄຟສອງດອກ ແລ້ວກໍສາຍ ກໍບໍ່ເກີນ ເບິ່ງເມື່ອກີ້ເທົ່າໃດ 2 ລ້ານເທົ່າໃດ 2 ລ້ານ 6 2 ລ້ານ 6 ບໍ່ເກີນ 2 ລ້ານ 8 ນັ້ນແຫຼະ ລວມເລີຍທັງໝົດນະ ທັງໝົດເລີຍ ແຕ່ນັ້ນມາພີ້ເລີຍ. ໂອເຄ ຢູ່ໃສອັນແມ່ເພິ່ນເມື່ອກີ້ນີ້? ຢູ່ລຸ່ມ ໄປຫາ ບໍ່ ລົງທາງນີ້ກໍໄດ້ໜ້ອຍ. ສະບາຍດີເດີບ່າວຝົນ ຮຽບຮ້ອຍບໍ່? ຮຽບແລ້ວ. ສະບາຍດີເດີທາງນັ້ນເດີ. ໂອ້ ຫຼໍ່ເນາະ. ໂອເຄ ເອົາ ມາຢືນນີ້ກໍໄດ້ ຢືນນີ້ກໍໄດ້. ໂອເຄ ຮຽບຮ້ອຍ. ທາງເຮົາຍ່າງໄປເບິ່ງ ບາງເທື່ອບໍ່ຖືກ ໃຫ້ບ່າວຝົນບ່າວເຈັບລອງປະມານເບິ່ງ. ຕັ້ງແຕ່ເຮືອນນ້ອງດານີ້ ເຮືອນນ້ອງດາ ໄປຫາເຮືອນພຸ້ນ ເຮືອນນອກຊານສີຂາວຫັ້ນ ແລ້ວກໍເຮົາສາຍໄຟ ນີ້ໆ ມານີ້ ບ່າວເຈັບ ເດ້ໆ ບ່າວຝົນມາຍ່າງມານີ້ ນີ້ນະ ເຮືອນນອກຊານລູກຕິ່ງສີຂາວຫັ້ນ ເຫັນບໍ່? ແລ້ວກໍສາຍໄຟເຮົາໄປຕາມຫຼັກຮົ້ວນີ້ເລີຍ ຮອດໜ້າທາງ ແລ້ວກໍໄປພຸ້ນ ແລ້ວກໍໄປເຮືອນ ປະມານຈັກແມັດ? ບ່າວຕູນກັບບ່າວນ້ອຍ ແຕ່ຫຼັກໄຟຕົວໃດ? 400 ປາຍ. ແຕ່ນີ້ບໍ່? ແມ່ນ. ແຕ່ເຮືອນນີ້ເລີຍ ແຕ່ເຮືອນນີ້ເລີຍ. 400 ຫຼື 500? 400 ຫຼື 500 ບໍ່? ເຮົາຄິດ ແຕ່ວ່າບ່າວຕູນກັບບ່າວນ້ອຍໄລ່ມັນກໍປະມານ 300-400. 400. 400. ປະມານ 300-400. 400 500 ນະ 400 ເອົາໄວ້ເຜື່ອໄວ້. ເພາະວ່າເຮົາບໍ່ໄດ້ໄປຊື່ເລີຍເດ້ ບໍ່ໄດ້ທາງຕົງ ຄືເຮົາ ເພິ່ນບໍ່ໃຫ້ເນາະ. ແມ່ນ. ເພິ່ນບໍ່ໃຫ້ແຕ່ນີ້ໄປພຸ້ນເລີຍ ເດີ່ນບານ ເຂົາ ເດີ່ນບານ ເຕະຂາດອີກ. ເຮົາໄປຕາມຫຼັກຮົ້ວນີ້ເລີຍ ໄປພຸ້ນ ອ້ອມໄປພຸ້ນ ໄປພຸ້ນ ແລ້ວກໍຕັດໄປພຸ້ນ. ແລ້ວກໍຈະຖາມວ່າລາຄາອັນນັ້ນ ສາຍໄຟຫັ້ນນະ ແມັດໜຶ່ງເທົ່າໃດ ເທົ່າໃດ? ບໍ່ແມ່ນເປັນແມັດ ເປັນກໍເລີຍ. ເປັນກໍເລີຍ ກໍ ກໍ 650,000. 650,000 ແລ້ວຍາວເທົ່າໃດ? 70 ແມັດ. ໂຕເຮົາເຄີຍປຶກສາອ້າຍນະ ໂຕຍາວອ້າຍເຄີຍຊື້ນີ້ ຈັກແມັດ? ເຄີຍຊື້ເທົ່າໃດ? ແມ່ນ. ໂອ້ ໂຕນັ້ນຫັ້ນແມັດໜຶ່ງແສນປາຍພຸ້ນ ສາຍດຳນີ້. ອໍ ໂຕຍາວ 300-400 ແມັດຫັ້ນນະ ມີເດ້. ມີ ມີ ແຕ່ວ່າມັນແພງ. ມັນແພງບໍ່? ແມ່ນ. ເຮົາກໍ ຄັນຄື ເອົາໂຕທຳມະດາກໍໄດ້. ໂຕນັ້ນໂຕທຳມະດາລະ ໂຕກາງ ແຕ່ວ່າກໍໂຕດີໆ ຊື່ກໍຊື່ວ່າ ຄັນສົມມຸດວ່າເອົາສາຍໄຟໂຕນັ້ນມາ ເຂົາເອີ້ນວ່າມາ ຈອດ ຈອດເຫຼັກຈອດຫຍັງບໍ່ໄດ້. ບໍ່ໄດ້ບໍ່? ແມ່ນ. ໂອເຄ ແຕ່ວ່າຄັນມາໃສ່ຢູ່ເຮືອນຊື່ໆ ໄດ້ສະບາຍ. ໃສ່ຕອນນັ້ນເປືອກມັນໄດ້ສ່ຳນີ້ໃຫຍ່ບໍ່? ເປືອກບໍ່ຮອດ ບໍ່ຮອດ. ໂຕບໍ່ ໂຕນັ້ນບໍ່ຮອດ. ໂຕສີຂາວບໍ່? ສີຂາວ. ໃສ່ນ້ອຍບໍ່ໄດ້. ໃສ່ 2.5. ບໍ່ໄດ້ ບໍ່ໄດ້. ໜ້າຈະແມ່ນ 2.5. ບໍ່ໄດ້ ນ້ອງຕູນເອີຍ ໃສ່ບໍ່ໄດ້. ບໍ່ໄດ້. ເພາະວ່າແລ່ນ ໄຟມັນແລ່ນໄປໄກຫຼາຍບໍ່ໄດ້. ຢ້ານມັນຂາດ. ຢ້ານມັນຂາດວ່າ. ແມ່ນ. ແຕ່ມັນກໍເບິ່ງເດ້ ນີ້ເດ້ຮູບ ໃສ່ເບິ່ງຮູບ ເຫັນແລ້ວ ກ່ອນ ສາຍໂຕນີ້ບໍ່ໄດ້ ໄປ ຄັນບໍ່ໄດ້ເຮົາກໍໄປຖາມລາຄາໃໝ່. 2.5 ມັນ ເນາະ ເພາະວ່າບ່າວຕູນຄິດວ່າໄດ້ໂຕນັ້ນ ເພາະວ່າເຄີຍໃສ່ຄືກັນນະ. ເຄີຍໃສ່ໄດ້ແຕ່ກ່ອນ. ແມ່ນໆ ເຄີຍໃສ່ຫັ້ນນະ. ນີ້ໆ ເຫັນມັນ ອັນນັ້ນ ລວດມັນຢູ່ໃນໄດ້ໃຫຍ່ສ່ຳນີ້ບໍ່? ບໍ່ ບໍ່ໄດ້. ເບິ່ງ ມີຮູບຢູ່ນະ. ກາງບໍ່ໄດ້ ອັນມັນ ເພາະວ່າເຮົາແລ່ນໄປໄກເດ້ ສາຍໄຟເດ້. ໂອ້ ໂຕນີ້ໜ້າຈະໄດ້ນະ. ໄດ້ ສ່ຳໄຕ່ດອກໄຟນະ. ແມ່ນ ໄຕ່ດອກໄຟຊື່ ຄັນໄກຫັ້ນໄດ້ຢູ່ ຂ້ອຍຢ້ານມັນໄກຫັ້ນນະ. ໄດ້ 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 ເພາະວ່າໃສ່ໄຕ່ດອກໄຟຊື່ໆ ບໍ່ແມ່ນ ບໍ່ແມ່ນ ຊົນມັນ. ຊົນ ບໍ່ ຊົນ ມັນໃຫຍ່ເດ້ ໃຫຍ່ເດ້ ໃຫຍ່ ໄດ້. ຈັກແມັດກ່ອນໜຶ່ງ? 70 ແມັດ. 70 ແມັດ. 70 ແມັດ ເບິ່ງ ໃຊ່ແລ້ວແນວຄິດໄລ່ ຖືກຢູ່ 2 ລ້ານ 6 ເຮົາກັບນ້ອງຕູນໄລ່ 70 ແມັດ 70 ແມັດ ເທົ່າໃດ ລາຄາເທົ່າໃດ? 650,000. 650,000. 650,000. ແຕ່ວ່າໂຕນີ້ຍັງບໍ່ທັນໄດ້ຕໍ່ລາຄາ ບໍ່ທັນໄປຖາມລາຄາເຕັມກ່ອນ ຄູນອັນນັ້ນເລີຍ ຄູນ ຄູນ 70 ຄູນ 70 ຄູນ 70. ບໍ່ຖືກຕິ ບໍ່ຖືກບໍ່? ເວົ້າ ເຮົາຮູ້ລາຄາ ຮຽນກ່ອນ ແຕ່ນີ້ຈັກແມັດເອົາ? ມັນຈຶ່ງງ່າຍແບບນີ້ ຄືເຮົາໄລ່ເມື່ອກີ້ນີ້ ເຮົາໄລ່ແມັດກ່ອນ ເຮົາໄລ່ແມັດ 400 ແມັດ ສົມມຸດເນາະ 400 ແມັດ 400 ແມັດ 400 ແມັດ ສົມມຸດເນາະ 400 ບໍ່ແມ່ນ 400 ເມື່ອກີ້ເນາະ ບໍ່ແມ່ນເນາະ 400 ບໍ່? 200. 200 ປາຍ 200 ປາຍແມັດ 200 ປາຍແມັດ ເຮົາໄລ່ໄປພຸ້ນ ແຕ່ວ່າຢ່າຈະກົວເດ້ ກົວ ເອົາ 300 ເອົາ 300 ຊະ 300 ປາຍ 300 ນີ້ເຮົາຈະໃສ່ຈັກກໍ ບາດນີ້ເຮົາໄລ່ສີ່ກໍເນາະ ສີ່ກໍ ກໍຄູນເລີຍ 4 ຄູນ 650. 650 ຄູນ 4. ແມ່ນ ນີ້ 2 ລ້ານ 6. 2 ລ້ານ 6. ກະບ່າວຕູນໄລ່ກະປະມານເກືອບໆ 2 ລ້ານ 8 ເພາະວ່າເຮົາມາຊື້ດອກໄຟ ເພາະວ່າຢູ່ເຮືອນບໍ່ມີດອກໄຟ ກະດານມີແລ້ວ ດອກໄຟກັບກົງເຕີ. ເອົາ ກົງເຕີ ເອົາສີ່ກໍບໍ່ ເຈົ້າໄລ່? ສີ່ ເຂົາໄລ່ສີ່ກໍ ຫຼືຈະໄລ່ສີ່ກໍກວ່າກໍໄດ້ ປະຢັດເຜື່ອ. ກໍເທົ່າໃດລະ? 650,000. ບໍ່ ຄວາມຍາວ 70. 280. 280 ປະຢັດມັນບໍ່ຮອດເດ້ປະຕູ ເອົາ 300. ກໍ 300 ສີ່ 300 300. ເອົາສ່ຳຫ້າກໍໄດ້ບໍ່? ຫ້າກໍ ເບິ່ງເອົາໄລ່ເບິ່ງຫ້າກໍ 300 ນະ. ເອີ ລອງໄລ່ຫ້າກໍເທົ່າໃດ? ເພື່ອກໍໄດ້ ຄັນວ່າອັນນີ້ກໍໄປສົ່ງຄືນ. ເທົ່າໃດເລີຍ? 650 ເອົາສ່ຳຫ້າກໍເບິ່ງ ໄລ່ຫ້າກໍ. 50 ຄູນ 5 3 ລ້ານ 3,250,000. ເດ້ ໂອເຄ ກໍປະມານລວມໆກໍ 3 ລ້ານ 4 ແສນ ແລະ 5 ແສນນີ້ແຫຼະເນາະ. ແມ່ນ ຊື້ດອກໄຟ ຊື້ດອກໄຟ ຊື້ສະວິດ ສະວິດ ປັກສຽບ. ແມ່ນ ປັກສຽບໃຫ້ນ້ອງເພິ່ນ ແລ້ວກໍຫົວສຽບ. ປະມານນັ້ນແຫຼະ ປະມານ 3 ລ້ານ 5. ດອກໄຟທາງນອກເຂົາກໍໃສ່ນຳຫັ້ນແຫຼະ. ປະມານ 3 ລ້ານ 5. 3 ລ້ານ 5 ໂອເຄ ໄດ້. ແມ່ນ 3 ລ້ານ 5. 3 ລ້ານ 5 3 ລ້ານ 5 ແສນ. ເບິ່ງບາດເທົ່າໃດ? ຫານເທົ່າ 166 ຫຼຽນ. ຮ້ອຍ ໃສ່ 166 ຫຼຽນເນາະ. 167 ຫຼຽນ. ໄລ່ເປັນ 67 ເລີຍ. ແມ່ນ. 167 ຫຼຽນ ໂອເຄ ປະມານນັ້ນພີ່ນ້ອງເອີຍ. ກໍຄືຈຳນວນເຕັມ ບ່າວເຈັບ ຢ້ຳອີກຄັ້ງໜຶ່ງເບິ່ງ ເງິນກີບ. ເງິນກີບ 3 ລ້ານ 5. 3 ລ້ານ 5 ແສນ ເງິນຫຼຽນກໍຄື 167 ຫຼຽນ. ໂດຍ. ໂອເຄ ເອົ້າ ແມ່ມານີ້. ເງິນບາດກໍ 5,000 5,200. ຊິໄດ້ບອກທາງແມ່ເພິ່ນເນາະ ຊິໄດ້ບອກທາງແມ່ເພິ່ນໃຫ້ທາງພໍ່ເພິ່ນຕັດຫຼັກເລີຍ. ຕັດຫຼັກ. ກໍມີແຕ່ວ່າບອກພໍ່ເພິ່ນເດີ ໃຫ້ຕັດເສົາເລີຍເດີ ເສົາກໍປະມານຢູ່ຈັກໂຕ? ຫ່າງໆ ນະ. ບໍ່ ແລ້ວແຕ່ ແລ້ວແຕ່ ແນວໃດ ບໍ່ໃຫ້ເດັກນ້ອຍ ຫຼືວ່າບໍ່ໃຫ້ອັນນັ້ນຮອດນະ. ປະມານ 10 20 ໂຕກໍໄດ້ 10 ໂຕບໍ່ຮອດ 20 ດອກ. ບ່ອນນັ້ນແຫຼະສູງ. ບ່ອນນັ້ນກໍມີແຕ່ປີນຂຶ້ນໄປໃສ່ເສົາຫັ້ນເລີຍ. ຂຶ້ນໄປພຸ້ນເລີຍ. ປີນໄປໃສ່ຫັ້ນເລີຍ ໃສ່ຕາມເສົາຫັ້ນ ຕາມເສົາເພິ່ນເລີຍໂຕນັ້ນ. ໂອ້ ເຈົ້າໄປຂໍເສົາເພິ່ນ ເພິ່ນຊິໃຫ້ໃສ່ຢູ່ບໍ່? ສາຍໄຟຫັ້ນນະ ສາຍໄຟເຈົ້າຫັ້ນນະ. ຄັນລາວໃຫ້ກໍໃສ່ຫຼັກລາວຫັ້ນ ຄັນລາວບໍ່ໃຫ້ກໍຈຳເປັນເຈົ້າສັກເສົາບ່ອນໃໝ່ອີກ. ເພິ່ນໜ້າຈະໃຫ້ຢູ່ນະ ບໍ່ເປັນຫຍັງດອກ. ເອີ ໄປຂອບລາວ ໄປຂອບລາວເບິ່ງ. ຜູ້ທີ່ເຮົາຈະເອົາໄຟນຳບໍ່? ບໍ່ ເສົາໄຟຜູ້ນີ້. ເສົາໄຟຟ້ານີ້ບໍ່? ຂອງເຂົາຫັ້ນນະ. ແມ່ນ. ອໍ ຂອງເຂົາ. ແມ່ນ ໂຕເຂົາລົງໃສ່ເຮືອນເຂົາແຫຼະ ເຮົາຊິເອົາສາຍໄຟໂຕນັ້ນຜ່ານມາເຮືອນລາວເລີຍ. ຖ້າເຮັດນຳກັນນີ້ເຂົາຊິບໍ່ໃຫ້ ແຕ່ວ່າຜູ້ໜຶ່ງຕ່ຳຜູ້ໜຶ່ງສູງນີ້ໄດ້. ແມ່ນ ຂອງເຮົາພັດຕ່ຳ ເຮົາເຮັດຕ່ຳໜ້ອຍໜຶ່ງ ບໍ່ໃຫ້ຕິດຂອງເຂົາຫັ້ນນະ. ແມ່ນ ບໍ່ໃຫ້ຕິດ ໜ້າຈະໄດ້ຢູ່. ແຕ່ວ່າບ່ອນນີ້ນີ້ສູງເດ້ ເພາະວ່າລົດມັນ ແມ່ນ ໄປເທື່ອໜຶ່ງແລ້ວເດ້ ລາວອັນນັ້ນສາຍໄຟໂຕນີ້ມັນຂາດ. ແນ່ນອນ. ແມ່ນໆ ເສົາຕ້ອງມີເສົາໜຶ່ງຢູ່ໃກ້ເຮືອນຫັ້ນ ເສົາໜຶ່ງ ເພື່ອມາພີ້ ໃຫ້ວິດລົດໃຫຍ່. ມີບໍ່ອັນນັ້ນ? ອີຫຍັງຫຼັກກັນນະ. ມັນກໍມີແຕ່ວ່າຈັ່ງຊັ້ນ ໃຫ້ພໍ່ເພິ່ນຕັດຫຼັກໄມ້ຊິງໄຟກໍໄດ້ເດີ ໄມ້ໄຜ່ຫັ້ນນະ. ເອີ ໄມ້ໄຜ່ມີ. ໄມ້ໄຜ່ເອົາຈັກ 10 ລຳ. ບໍ່ ບັດທາງນີ້ກໍບໍ່ສູງປານໃດກໍໄດ້. ທາງນີ້ກໍໄດ້ ທາງນີ້ຕ່ຳກໍໄດ້ ຈັກ 10 ລຳເດີ. ຢາກໄດ້ພຽງແຕ່ທາງນັ້ນນະ ສອງຫຼັກໂຕສູງກວ່ານະ. ແມ່ນ. ໂອເຄ. ປ້ອງກັນລົດ. ມາແຕ່ຈັ່ງຊັ້ນລະເດີ. ພວກລູກກໍຈະໄດ້ກັບກ່ອນ. ນ້ອງດາໄປໃສນ້ອງດາ? ເພິ່ນໄປຮັບຈ້າງ. ຮັບຈ້າງ. ໂອເຄ ຈະໄດ້ກັບກ່ອນເດີ. ມື້ໃດເຮົາໄດ້ຂ່າວດີແທ້ໆ ກໍຊິໄດ້ມາອີກຄັ້ງໜຶ່ງ. ໂດຍ. ກໍຊິທາງເບົາເຈັບ ແລະ ທີມງານຊິໄດ້ໂທນັດນ້ອງເພິ່ນ ໃຫ້ນ້ອງເພິ່ນຖ້າ. ທາງທີມງານເຮົາກໍຊິໄດ້ມາຫາອີກ ຍິນບໍ່? ໂອເຄ ບໍ່ໄດ້ມີຫຍັງເດີ ມາຊື່ໆໄດ໋. ໂອເຄ ໄປເຮົາ. ໂອເຄ. ຂອບໃຈຫຼາຍໆເດີ ໜ້ອຍເດີ ໂດຍໆ ທີ່ເປັນທຸລະໃຫ້. ມື້ອື່ນມາຢາມນີ້ຢູ່. ໂອເຄ. ເອົາ ຕື່ມບັດຕື່ມເບີ. ເອີ ເປັນຫຍັງ. ໂອເຄ ກັບກ່ອນເດີ. ໂດຍໆໆ ໂຊກດີ ໂຊກດີ. ໂດຍໆ ໄປເຮົາເດີນທາງ. ໄປ. ພີ່ນ້ອງ ກະປະມານນີ້ ກະມາ ກະປະມານນີ້ເນາະ ກະມາເບິ່ງສຳລັບຄວາມເປັນໄປໄດ້ ສຳລັບໄຟຂອງນ້ອງເພິ່ນ ກະ ສະຫຼຸບຢູ່ທີ່ວ່າ ສະຫຼຸບກໍຄືຢູ່ທີ່ຫ້າກໍ ແລ້ວກໍຕີເປັນເງິນປະມານຢູ່ 3 ລ້ານ 5 ພີ່ນ້ອງເນາະ ລວມເລີຍທັງໄຟນອກ. ອັນນີ້ກໍຄືເອົາໄຟນຳພີ່ນ້ອງ ຖ້າເອົາໄຟໂດຍຕົງກໍຄືເອົາໄຟຂອງຕົວເອງເລີຍ ກໍບໍ່ໄຫວອີກ ລາຄາມັນຈະສູງປະມານຢູ່ 8 ລ້ານ. ບ່າວຕູນຖາມພະນັກງານໄຟຟ້າ ທາງເພິ່ນບອກວ່າຈັ່ງຊັ້ນ. ໂອເຄ ພີ່ນ້ອງເອີຍ ມີແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ບ່າວຕູນຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເດີ. ເຈີກັນວ່າທີມງານເຮົາໄປໃສ ກໍຢ່າລືມຕິດຕາມໄປນຳກັນ. ໄປ.